ຮາຍ ທັກທາຍສະບາຍດີໃນຍາມເຊົ້າໆເນາະທຸກຄົນ. ມື້ນີ້ນ້ອງຕາກໍໄດ້ຕື່ນມາເຮັດອາຫານ. ມື້ນີ້ນ້ອງຕາຈະເຮັດນີ້ເລີຍ ເມນູໄຂ່ມົດແດງເນາະ. ຊິໜຶ້ງໄຂ່ມົດແດງ ອີ່ແມ່ຝາກມາໃຫ້ແຕ່ບ້ານ ໃສ່ປາເນາະ. ເບິ່ງໄຂ່ມົດແດງກໍງາມໆທຸກຄົນ. ຊິໜຶ້ງໃສ່ປານິນເນາະ. ນີ້ປານິນຂອງເຮົາກໍຟັກໄວ້ແລ້ວເນາະ ເຮັດເປັນຕອນເປັນຕອນແບບນີ້ໄວ້ແລ້ວ. ແລ້ວເຮົາກໍນີ້ເລີຍເນາະ ອັນນີ້ກໍຈະເປັນເຂົ້າຂອງເຮົາ ເຮົາກໍໜຶ້ງເຂົ້າໄວ້ ແລ້ວກໍມາແກງນີ້. ອັນນີ້ແກງປາ ແລ້ວກໍໃສ່ຫົວປານຳທຸກຄົນ ແກງສົ້ມປານິນເນາະ. ມື້ນີ້ເຮັດເມນູແບບ ໃຫ້ແບບພະນັກງານກິນນຳກັນຫຼາຍໆຄົນ. ເບິ່ງ ໜ້າຕາໜ້າກິນແຮງ ແກງສົ້ມນະທຸກຄົນ. ດຽວນ້ອງຕາຊິມາປຸງເລີຍເນາະ ວັນນີ້ຊິມາເຮັດໝົກໄຂ່ມົດແດງນີ້ ປຸງ. ນ້ອງຕາຊິໃສ່ເຂົ້າເບີກັບໝາກເຜັດລົງໄປກ່ອນ ໃສ່ເຂົ້າເບີລົງໄປເນາະ. ສູດຂອງນ້ອງຕາຈະໃສ່ເຂົ້າເບີນຳນະທຸກຄົນ ແຕ່ບໍ່ຮູ້ວ່າຄົນອື່ນຊິໃສ່ຫຼືບໍ່ໃສ່ເນາະ ແຕ່ວ່າຂ້ອຍນີ້ຕ້ອງໄດ້ໃສ່ ເພາະວ່າມັກແຮງ. ໝົກປານີ້ຂາດບໍ່ໄດ້ເລີຍກໍຄືເຂົ້າເບີເນາະ. ໃສ່ເຂົ້າເບີໝາກເຜັດລົງໄປ ແລ້ວກໍປຸງຕາມລົດເລີຍ. ກໍໃສ່ຫອມ ຫອມປ້ອມກັບຫອມບົວນະທຸກຄົນ ທີ່ນ້ອງຕາໃສ່. ໃສ່ຫອມແລ້ວກະຊິມາປຸງບັດນີ້ ໃສ່ຫອມຫຼາຍໆເນາະ ມັກ. ແລ້ວເຮົາກໍຊິມາຄົນໃຫ້ຫອມມັນເຂົ້າກັນນະທຸກຄົນ ກໍໃສ່ກະທຽມແຫ້ງນຳເນາະ ແຕ່ວ່າຍັງບໍ່ທັນໄດ້ປຸງລົດອີ່ຫຍັງຫຼາຍນະ ໃສ່ແຕ່ອັນເຂົ້າເບີກັບໝາກເຜັດລົງໄປ ແລ້ວກະບັດນີ້ກະຊິມາຄົນໃຫ້ມັນເຂົ້າກັນກ່ອນ ແລ້ວກະຈັ່ງມາປຸງ ປຸງຕາມໃຈທີ່ເຮົາມັກເລີຍເນາະ ເຮົາຊິໃສ່ຫຍັງກະໄດ້ຫັ້ນນະ. ນ້ອງຕາຈະເຮັດສູດຂອງນ້ອງຕາເອງ ຊິໃສ່ແປ້ງນົວລົງໄປກ່ອນເນາະ ແປ້ງນົວລົງໄປ ແບບມືກ້ອງກະບໍ່ມີນະທຸກຄົນ ຕ້ອງໄດ້ຈັບເອງແດ່ ແລ້ວກະໃສ່ເກືອເນາະ ໃສ່ເກືອ ໃສ່ຫຼາຍຊິເຄັມນະທຸກຄົນ ແຕ່ວ່າແປ້ງນົວໃສ່ຫຼາຍແຊບຫຼາຍເນາະ ກະຕາມດ້ວຍນ້ຳປາໜ້ອຍໜຶ່ງ ກະບໍ່ໜ້ອຍປານໃດນະ ຫຼາຍເຕີບ ແລ້ວກະຄົນມັນເຂົ້າກັນບາດນີ້ ຄຸກໆໆໄປເລີຍເນາະ. ກ້ອງກະບາດມົວບາດນັ້ນອີກ ມັນແບບມັນຍ້ອນແສງຫັ້ນນະ ບໍ່ມີມືກ້ອງເດ້ ເບື້ອງໜຶ່ງຈັບ ເບື້ອງໜຶ່ງເຮັດເນາະ ບາດແຈ້ງບາດບໍ່ແຈ້ງໄປຫັ້ນແຫຼະ. ແລ້ວກະບັດນີ້ກະໃສ່ນ້ຳປາລົງໄປອີກ ແບບມັນຮູ້ສຶກວ່າມັນແບບຍັງບໍ່ເຂັ້ມຂຸ້ນປານໃດຫັ້ນນະ ເຮົາກະໃສ່ນ້ຳປາລົງໄປອີກເນາະ ແຕ່ວ່າໃສ່ຫຼາຍກະຊິເຄັມເດ້ລະທຸກຄົນ ແຕ່ວ່ານ້ອງຕາ ພໍດີແລ້ວບັດນີ້. ບັດນີ້ຕຽມໃບຕອງມາຫໍ່ ໜ້າຕາກະຊິປະມານນີ້ເນາະ ຕອນເຊົ້າຍັງບໍ່ທັນລ້າງໜ້າອີ່ຫຍັງຊ້ຳ ຫໍ່ກະບໍ່ເປັນເດ້ທຸກຄົນເອີຍ. ນ້ອງຕາກະແບບບໍ່ຄ່ອຍໄດ້ອັນນັ້ນເນາະ ມາເຮັດແບບນີ້ນະ. ນີ້ຕັກໃສ່ແບບນີ້ເລີຍ ສາຍຕາກະເບິ່ງເອື້ອຍຜູ້ຢູ່ຂ້າງໆ ແບບຕັ້ງໃຈແຮງ ຄັ້ງແລກເລີຍ. ອີ່ແມ່ຝາກມາໃຫ້ ແລ້ວກໍຄຶດຢາກເນາະ ຖ້າຢູ່ບ້ານຫັ້ນນະ ໝົກໃສ່ອັນປາຄໍ່ນະທຸກຄົນ ແຊບແຮງ. ເບິ່ງໝົກຂ້ອຍກະຊິໄດ້ປະມານນີ້ແຫຼະ ແລ້ວກະຊິເອົາໄມ້ອັນຈິ້ມແຂ້ວ ໄມ້ຈິ້ມແຂ້ວເນາະ ເອົາໄມ້ອັນນັ້ນຮັດ ຮັດກະບໍ່ຢູ່ ມາຮັດອີກ. ເບິ່ງຄວາມຕັ້ງໃຈຂອງຂ້ອຍນະ ຂ້ອຍຕັ້ງໃຈເຮັດແຮງ ມີນ້ຳໄຫຼອອກມາ ຕະຫຼົກຢ່າງແຮງ. ໄດ້ສອງໝົກເນາະ ໝົກກະບໍ່ງາມດອກ ແຕ່ກະບໍ່ເປັນຫຍັງເນາະ ກິນເອງຫັ້ນນະທຸກຄົນ. ເຖິງວ່າມັນຊິບໍ່ງາມ ແຕ່ວ່າມັນກະແບບເຮົາເຮັດດ້ວຍຄວາມຕັ້ງໃຈນະ ເຮົາເຮັດເອງເດ້ເນາະ ແນວໃດກະອົດກິນ ຜູ້ກິນກະອົດກິນ ກະຖ້າມັນບໍ່ແຊບຫັ້ນນະ. ແຕ່ວ່າເຮົາຄິດວ່າ ເຮົາເຮັດດ້ວຍຄວາມຕັ້ງໃຈນີ້ ມັນໜ້າຈະໂອເຄຢູ່ນະ. ເບິ່ງແຕ່ສີໜ້າທ່າທາງຂອງຂ້ອຍແຫຼະ ຂ້ອຍຕັ້ງໃຈເຮັດແຮງ ເຖິງວ່າຂ້ອຍຊິບໍ່ເປັນ ຂ້ອຍກະເຮັດຍຸໆໆໆຈັ່ງຊີ້ແຫຼະ. ໝົກກະບໍ່ງາມເນາະ ຊິໃຫ້ໄປເປັນແມ່ຄ້າຂາຍໝົກຂາຍອັນນັ້ນນີ້ບໍ່ໄດ້ແລ້ວ ບໍ່ຜ່ານ. ໃບຕອງກະແຕກເຄິ່ງໜຶ່ງ ແມງວັນກະຈັກແມ່ນຫຍັງຕໍ່ຫຍັງ. ມງວັນກໍຫຼາຍ. ນີ້ ດຽວບັດນີ້ເຮົາມາໜຶ້ງບັດນີ້ ອົກແລ້ວ ແລ້ວມາໜຶ້ງນີ້ເລີຍ. ຕັດພາບມາຕອນນີ້ສຸກແລ້ວ. ນີ້ ດຽວຊິໄຂໃຫ້ເບິ່ງເດີ ໜ້າຕາມັນວ່າຊິເປັນຈັ່ງໃດ. ນີ້ທຸກຄົນ ໜ້າຕາໜ້າກິນຢູ່ເດ້ ເຫັນວ່າກໍໄດ້ເນາະ. ມາເດີ ມາກິນນຳນ້ອງຕາເດີ ແຊບໆນຳກັນ. ຄລິບນີ້ກໍຊິໄດ້ຈົບລົງພຽງສ່ຳນີ້ລະທຸກຄົນ. ບາຍບາຍ ຂໍຂອບໃຈ.